ງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເລີ່ມດຳເນີນການແຂ່ງຂັນມາແຕ່ຕົ້ນເດືອນພະຈິກ 2025 ເປັນຕົ້ນມາ. ແຂວງບໍລິຄຳໄຊໄດ້ສົ່ງ 16 ປະເພດກິລາເຂົ້າຮ່ວມ, ເຊິ່ງໃນງານຄັ້ງນີ້ແມ່ນໄດ້ຕັ້ງເປົ້າ 43 ຫຼຽນ, ໃນນັ້ນຫຼຽນຄຳ 19 ຫຼຽນ, ຫຼຽນເງິນ 10 ຫຼຽນ ແລະ ຫຼຽນທອງ 14 ຫຼຽນ. ຊິງໄຊທັງໝົດ 16 ປະເພດກິລາຄື ປະເພດກິລາແລ່ນລານຊາຍຍິງ, ບານເຕະຊາຍ, ໝາກເສິກຊາຍຍິງ, ເປຕັງຊາຍຍິງ, ກະຕໍ້ຊາຍຍິງ, ນາເກັກຊາຍຍິງ, ເທກຄວນໂດຊາຍຍິງ, ລັກບີຊາຍຍິງ, ປະເພດກິລາຊ່ວງເຮືອຊາຍ 12 ສີພາຍ ແລະ 22 ສີພາຍ, ມວຍສາກົນຊາຍຍິງ, ມວຍວູຊູຊາຍຍິງ, ກິລາບານສົ່ງຮັດຊາຍຊາຍ, ກິລາເພາະກາຍຊາຍ, ກິລາປັນຈະສີລັດ ແລະ ກິລາມວຍສາກົນຊາຍ. ໃນງານແຂ່ງຂັນກິລາແລ່ນລານຮອບຊິງຊະນະເລີດ ໄລຍະ 5,000 ແມັດ ແລະ 800 ແມັດ ໄດ້ເລີ່ມຂຶ້ນໃນຕອນເຊົ້າຂອງວັນທີ 12 ພະຈິກ 2025 ຢູ່ທີ່ສະໜາມກິລາແລ່ນລານຫຼັກ 16 ນະຄອນຫຼວງວຽງຈັນ. ໃນການແຂ່ງຂັນຊິງຊະນະເລີດ 5,000 ແມັດ, ແຂວງບໍລິຄຳໄຊ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຈຳນວນສອງຄົນຄື ທ້າວ ອະນຸສັກ ກຸພີລາວັນ ແລະ ທ້າວ ຈືຫວ່າງ ແລະ ໄລຍະ 800 ແມັດ ຈຳນວນໜຶ່ງຄົນຄື ທ້າວ ຫຼ້າ ບຸນມາລາດ. ຜົນການແຂ່ງຂັນທັງສອງລາຍການແມ່ນບໍ່ສາມາດຍາດໄດ້ຈັກຫຼຽນ. ສຳລັບການແຂ່ງຂັນກິລານາເກັກໃນຮອບຄັດເລືອກ ແຂວງບໍລິຄຳໄຊ ໄດ້ສົ່ງນັກກິລານາເກັກທີມຊຸດຊາຍໄລຍະ 15 ແມັດ ແລະ ທີມຊຸດຊາຍ 20 ແມັດ ໄດ້ຄະແນນ 210 ຄະແນນ, ຢູ່ອັນດັບທີ 7 ຂອງຕາຕະລາງ, ຖືວ່າບໍ່ຜ່ານເຂົ້າຮອບຄັດເລືອກໄດ້. ກິລາມວຍບັນຈະສີລັດປະເພດຕໍ່ສູ້ ສາມາດຍາດໄດ້ສອງຫຼຽນທອງຈາກທ້າວ ບຸນມີ ໄຊຍະແສງ ລຸ້ນນ້ຳໜັກ 45 ຫາ 48 ກິໂລ ແລະ ທ້າວ ບັນລາດ ເພັດໃຈລາດ ລຸ້ນນ້ຳໜັກ 48 ຫາ 51 ກິໂລ. ສຳລັບການແຂ່ງຂັນກິລາໝາກເສິກສະຫະພັນ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຈຳນວນ 11 ຄົນ, ຍິງຫ້າຄົນ. ຜົນການແຂ່ງຂັນສາມາດຍາດໄດ້ຫຼຽນເງິນໜຶ່ງຫຼຽນຈາກທ້າວ ຄອນສະຫວັນ ແສງເລກ. ສ່ວນການແຂ່ງຂັນກະຕໍ້ຊີລອນຍິງ ແມ່ນສາມາດໄດ້ພຽງຫຼຽນທອງໜຶ່ງຫຼຽນ.